ສະບາຍດີ ພໍ່ແມ່ພີ່ນ້ອງປວງຊົນລາວທັງຊາດ. ວັນອາທິດທີ 22 ກຸມພາ 2026 ນີ້ ແມ່ນວັນທີ່ມີຄວາມໝາຍສຳຄັນຍິ່ງ. ແມ່ນແລ້ວ, ແມ່ນວັນເລືອກຕັ້ງສະມາຊິກສະພາແຫ່ງຊາດຊຸດທີ 10 ແລະ ສະມາຊິກສະພາປະຊາຊົນຂັ້ນແຂວງຊຸດທີ 5. ການໄປໃຊ້ສິດໃນວັນເລືອກຕັ້ງ ແມ່ນສິດ ແລະ ພັນທະຂອງພົນລະເມືອງລາວທີ່ເປັນເຈົ້າຂອງປະເທດຊາດ. ພົນລະເມືອງລາວທຸກທ່ານທີ່ມີອາຍຸ 18 ປີຂຶ້ນໄປ ຈົ່ງໄປໃຊ້ສິດເລືອກເອົາຕົວແທນຂອງຕົນເຂົ້າປະຕິບັດໜ້າທີ່ໃນສະພາ. ຢ່າລືມເດີ້ 22 ກຸມພາ 2026 ນີ້ ໄປໃຊ້ສິດຂອງຕົນໃຫ້ເຕັມທີ່ໃນການປ່ອນບັດເລືອກເອົາຕົວແທນຂອງທ່ານ. ວັນອາທິດທີ 22 ກຸມພາ 2026 ນີ້ ພ້ອມກັນໄປໃຊ້ສິດຂອງຕົນ ເລືອກເອົາຜູ້ແທນເຂົ້າໄປປະຕິບັດໜ້າທີ່ໃນສະພາ. ຢ່າລືມ ວັນທີ 22 ກຸມພາ 2026 ນີ້ ໄປໃຊ້ສິດປ່ອນບັດເພື່ອອະນາຄົດຂອງຊາດເຮົາ. 22 ກຸມພາ 2026 ພ້ອມກັນໄປໃຊ້ສິດປ່ອນບັດເພື່ອຄວາມເປັນເຈົ້າຂອງປະເທດຊາດຢ່າງພ້ອມພຽງ.